ໃຜຊິຖ້າເຮົາຊັ້ນ ຄັນປານນັ້ນນະກໍໄດ້. ໂດຍ ນີ້ເດ້ ໄປພ້ອມນ້ອງນ້ຳນີ້ນະ ນ້ອງນ້ຳຊິໄປເຮັດສຳມະໂນຄົວມື້ອື່ນຄັນວ່າງຊັ້ນນະ. ໄປເຮັດຢູ່ພຸ້ນບໍ່? ເຮັດຢູ່ພຸ້ນເນາະ ນ້ອງນ້ຳເນາະ. ແມ່ນ ຄັນວ່າງມື້ອື່ນຈັ່ງໄປ. ນ້ອງບໍ່ທັນມາຊ້ຳ ນ້ອງຜູ້ໜຶ່ງໄປເຮັດວຽກຍັງສອງສາມມື້ເມືອ. ໃຜຈຸໄຟມາໄດ້ນະ? ຍ້າຍມາຈຸພີ້ບໍ່ນະນ້ຳ? ໃຊ່. ເອົ້າ ຈຸໄຟພຸ້ນບໍ່? ຄວັນກຸ້ມໆຢູ່ຫັ້ນນະ. ຈັກໄຟຫຍັງ ໄຟລະເບີດ ໄດ້ຈຸໄຟຢູ່. ໄຟຜິງມັນໜາວ. ບໍ່ໄຫວແລ້ວເນາະ. ຝົນຕົກດົນບໍ່ນ້ຳມື້ນີ້? ວ່າຖາມລຸງ ຖາມມາດົນບໍ່ຝົນຕົກ? ຈັກແຫຼະເນາະ. ນອນຄືກັນໂຕກໍໄດ້. ໂດຍ. ຕອນຝົນແຮງໆກໍຫຼັບຄືກັນ. ເມື່ອຍມາຫຼາຍມື້ເລີຍພີ່ນ້ອງ ມື້ວານນີ້ລຸກແລ້ວກໍນັ່ງ ນັ່ງແລ້ວກໍລຸກຢູ່. ເຈັບແອວບໍ່ນະ ເວລານັ່ງດົນໆ ນັ່ງ? ເຈັບ. ແລ້ວມື້ວານນີ້ 8 ໂມງ 7 ໂມງພຸ້ນ. 7 8 ໂມງພຸ້ນນະແລ້ວນະ. ໂດຍ. ແລ້ວຄືວ່າໂຕແລ້ວຫາຍແລ້ວຫຍັງເລີຍບໍ່? ແລ້ວເອົາໃສ່ຖົງໃສ່ຫຍັງນະບໍ່? ແມ່ນ ແລ້ວເລີຍໃສ່ຖົງ. ໂດຍໆ ຄືເຫັນອັນວ່ານີ້ວ່າພີ່ນ້ອງເອີຍ ມື້ກີ້ນີ້ເຫັນຍ່ານ້ອງມາ ນ້ອງຊາຍລາວຍ່າງໄປ ອັນວ່າພຸ້ນ ແບກກະສອບເສື້ອຜ້າໜ້າແພໄປ ເພິ່ນເປັນຫຍັງບຸນີ້ພີ່ນ້ອງເອີຍ? ລາວຄິດຮອດເຮືອນເກົ່າລາວບໍ່ຈັກ. ເນາະພີ່ເນາະ ມື້ນີ້ກະລົງຄລິບກະບໍ່ທ່ວງບໍ່ທັນປານໃດພີ່ນ້ອງເອີຍ ຟ້າຝົນບໍ່ເປັນໃຈປານໃດ ມື້ນີ້ຝົນຕົກ ພາຍຸເຂົ້າອີກວ່າຊັ້ນວ່າເນາະ. ມື້ນີ້ກະເປັນອີກມື້ໜຶ່ງພີ່ນ້ອງເນາະ ທີ່ກົມອຸຕຸເພິ່ນແຈ້ງວ່າພາຍຸຊິເຂົ້າລາວວ່າຊັ້ນວ່າ. ລຸງອັນວ່າປະກະເປົາເສື້ອຜ້າໄວ້ຫຼັງລົດ ເປີດເບິ່ງມື້ກີ້ນີ້ ບໍ່ມີໂຕຊິໄດ້ໃສ່ຈັກໂຕເລີຍ ປຽກເບິດເລີຍ. ນີ້ແຫຼະ ບໍ່ຍາກດອກ ຊິມາອັນຕາກອັນເຮືອນນ້ອງນ້ຳນີ້ແຫຼະ ຊິຍາກໄປຈັ່ງໃດ. ໃສ ຫາໝ່ອງໃດພຽດຕາກນະ ຕາກເສື້ອຜ້ານຳແດ່ເດີ. ໂດຍ ສະບາຍດີ. ອໍ ນ້ຳເຂົ້າຕາລ່າງເຮືອນຕິນ້ຳ? ແມ່ນ. ຝົນຕົກມາແຕ່ລະເທື່ອມັນເຂົ້າຕະຫຼອດບໍ່ນ້ອງ? ບໍ່ ມື້ນີ້ມັນມີພາຍຸເຂົ້າເດ້. ມັນສາດແມ່ນບໍ່? ແມ່ນ ມັນສາດ. ໂດຍ ທັງອາຈານລາວ ທັງບ່າວໄລກໍໄປໃສບໍ່ເປັນຕິເພິ່ນນີ້ເນາະ. ໂດຍ ໂດຍ ສະບາຍດີເດີ. ໂດຍ ໂດຍ. ໄປບໍ່ໄດ້ ເນາະ ມື້ນີ້ກໍຝົນຕົກ ໂອ້ ແຮງພ້ອມເດ້ເນາະ ອາຈານເນາະ. ແຮງ ແຮງ. ມາແຕ່ບ້ານໜອງຫົວບໍ່? ໂດຍ ແມ່ນແຫຼະ ມາແຕ່ບ້ານໜອງຫົວ ແລ້ວກໍເຂົ້າມານີ້ ແລ້ວກໍຝົນຕົກເນາະ ວ່າຊັ້ນເນາະ. ແມ່ນ. ໄປທາງໃດບໍ່ໄດ້. ຊິໄປທາງໃດບັດນີ້? ຊິລົງໄປຢູ່ວຽງໄຊພຸ້ນບໍ່ ຫຼືວ່າແນວໃດ? ວຽງໄຊຄືເກົ່າຂ້ອຍ. ປາດໂທ້ ພີ່ນ້ອງເອີຍ ໄກເຕີບເດ້ ເພິ່ນຮອດວຽງໄຊ. ໂອ້ ບິດລົດຫຼາຍນາທີເຕີບຢູ່ດອກ. ເກືອບ 30 ນາທີພຸ້ນເນາະ. ແມ່ນ. ບໍ່ໄດ້ນອນໃສບໍ່ແລງ? ໝ່ອງເກົ່າ. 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 ໂດຍ. ລົດເອົາຫຍັງເຂົ້າໄດ້ເລີຍ. ເອົາ ບັດທີນີ້ເຫັນວ່າພໍ່ໂຕກັບແມ່ໂຕໄປໃສເນາະ? ໄປຂາຍໜໍ່ໄມ້. ມື້ນີ້ກໍໄປຂາຍໜໍ່ໄມ້ ບໍ່ທັນໄດ້ມາຢູ່. ໂດຍ. ປາ ເພິ່ນໄປແຕ່ລະເທື່ອ ບາງມື້ກໍຄ່ຳສ່ຳນີ້ບໍ່ນ້ຳນະ? ມື້ວານ 7 ໂມງ. 7 ໂມງແລງຈັ່ງມາ? ດີແລ້ວ ຂ້ອຍເຮັດໜໍ່ໄມ້ເຂົ້າມາ. ວ່າງ່າຍໄປກໍຄືມັນຂາຍບໍ່ດີປານໃດເດ້ເນາະ ເພື່ອຊິຂາຍເບິດເນາະ. ໂອ້ຍ ເພິ່ນຊິຂາຍເບິດຫຼາຍຄົນເນາະ. 5,000 ນະ ພໍແຮງຢູ່ເດ້. ກໍນຶກວ່າໄປແລ້ວເອົາວາງໃນຕະຫຼາດແລ້ວກໍຂາຍເບິດເລີຍ ບໍ່ແມ່ນເນາະ. ເລາະຂາຍ. ເລາະຂາຍ. ມື້ໃດບັດນີ້ອ້າຍຊິໄປເຮັດສຳມະໂນຄົວ? ຂຶ້ນມື້ອື່ນວ່າງໄປ. ເອົາມື້ອື່ນ ຄັນວ່າມື້ອື່ນວ່າງກໍພາກັນໄປຊິເນາະ. ໂດຍ. ວັນຈັນເດ້. ໂດຍເນາະ ແມ່ນແລ້ວ ເພິ່ນເປີດອັນນີ້ພີ່ນ້ອງເອີຍ ເພິ່ນເຮັດວຽກ. ສະບາຍ. ແມ່ນ. ສະບາຍເຮົາເອງ ເຮັດວຽກເຮັດງານ. ເວລາໄປໂຮງໝໍ ໂຮງໝໍ ໂຮງໝໍ. ໂດຍ. ໂຮງໝໍ ໂຮງໝໍ. ຢູ່ເຮືອນເຈົ້າເຮັດແລ້ວບໍ່ ບໍ່ໄດ້ເຈົ້າ? ເຮືອນຂ້ອຍບໍ່? ໂດຍ. ຍັງ ແຕ່ວ່າຂ້ອຍຍັງຂຶ້ນຢູ່ບ້ານຂ້ອຍຢູ່ໃດ໋. ເຈົ້າບໍ່ໄດ້ຍ້າຍມາບໍ່? ຍັງບໍ່ທັນໄດ້ເຮັດ ໄອ້ສຳມະໂນເຮັດໃໝ່ທັນໄດ້ອອກເດ້. ຂ້ອຍທັນໄດ້ໄປເອົາຢູ່ ມັນອອກແລ້ວບໍ່? ໂອ້ຍ ມັນອອກແລ້ວ ອອກແຕ່ດົນແລ້ວ. ຍັງຊິ ຂ້ອຍຖາມເອື້ອຍຂ້ອຍວ່າ ຍັງບໍ່ທັນອອກ ຫຼືວ່າເຮົາຕ້ອງໄປເອົາເອງບໍ່? ເຮົາຕ້ອງແລ່ນເອງ ໄປແລ່ນສຳມະໂນ ມັນຊິໄປຍາກຫຍັງ ທີ່ວ່າເຮົາເຮັດຕອນທີ່ເພິ່ນລົງມາເຮັດຫັ້ນນະ. ໂອ້ ຄັນນັ້ນແບບນັ້ນໂດນ ຄັນວ່າເຮົາແບບວ່າເຮົາໄປຖາມເອົາເລີຍນະ ເຮົານີ້ເລັ່ງຄິວນະ ໄດ້ໄວຢູ່. ຊິໃຫ້ເອື້ອຍໄປຖາມໃຫ້ຢູ່. ໂດຍ. ລ້ວກໍຈະຍ້າຍມາເນາະ. ເພາະວ່າຂ້ອຍລໍສຳມະໂນ ແລ້ວກໍເຮັດໃບຍົກຍ້າຍມາເດ້. ໝາຍຄວາມວ່າຊຸມື້ນີ້ຍັງເປັນຄົນບ້ານໂຄກຢູ່. ແມ່ນ ຍັງເປັນຄົນບ້ານໂຄກຢູ່ໄດ໋. ໂດຍ ສົມມຸດເຈົ້າຕາຍ ຂ້ອຍກໍຕ້ອງເສຍຄ່າຫົວເຈົ້າແນ່ເນາະ. ຄັນຂ້ອຍຕາຍ ເຈົ້າຍັງໄດ້ຄ່າຫົວນຳຂ້ອຍອີກ. ແມ່ນ. ໂອ້ ພີ່ນ້ອງເອີຍ ເນາະ ບໍ່ໄດ້ ຄັນເຈົ້າຕາຍ ຂ້ອຍໄດ້ຈ່າຍໃຫ້ເຈົ້າຢູ່. ຂ້ອຍບໍ່ໄດ້ແລ້ວ. ເນາະ ເອົາເນາະ ລາວເລີຍເມຍອັນມາຢູ່ສະພັງທອງໄປໜ້ອຍ. ໂດຍ ສະພັງທອງເນາະ. ແມ່ນ. ຢູ່ດົງເຫັນ ແມ່ນແຫຼະ ອາດຈະເປັນຄົນອັນວ່າອຸທຸມພອນ. ແມ່ນ ຂ້ອຍຢູ່ ໂດຍ ອຸທຸມພອນຄືກັນກັບເຈົ້າຫັ້ນແຫຼະ. ເຈົ້າກໍຄົນຫຼາຍທີ່ກັນເດ້ເຈົ້ານີ້ກໍເນາະ. ໂດຍ ໂອ້ຍ ຂ້ອຍຢູ່ໃສກໍເປັນຄົນຂ້ອຍ. ແຕ່ວ່າມີຢູ່ສຳມະໂນຄົວນະ ຍັງຢູ່ບ້ານໂຄກ. ແມ່ນ. ບໍ່ໄດ້ຍ້າຍມາພີ້. ຢູ່ພີ້ມີແຕ່ ແຕ່ວ່າຢູ່ບ້ານເມຍນີ້ກໍເພິ່ນກໍຈົດເຂົ້າຄືກັນຢູ່. ຈົດຊື່ໃສ່ຢູ່. ແມ່ນ ຈົດຊື່ຄືກັນຢູ່. ໂດຍ ເອົາງ່າຍວ່າເພິ່ນຈົດໄວ້ຢູ່ ແຕ່ມັນບໍ່ມີຮູບຕິດເນາະ. ແມ່ນ ແຕ່ທັນໄດ້ຕິດຮູບຊື່ ມີຊື່ ໂດຍ ມີຫຍັງຢູ່ ເປັນຄົນໃນບ້ານຢູ່. ໂດຍ ມາຢູ່ບ້ານເມຍຈັກປີແລ້ວບໍ່ໄດ້? ໂອ້ ຫຼາຍປີ 10 ກວ່າປີແລ້ວ. 10 ກວ່າປີແລ້ວ. ໂດຍ ອະໄລວ່າເປັນຫຍັງຄືແປກແທ້ ບັດນີ້ມາຖາມ. ບໍ່ ຂ້ອຍຖາມເຈົ້ານີ້ ຂ້ອຍຖາມອັນເລື່ອງສຳມະໂນຄົວນ້ອງນ້ຳ. ໂດຍ ຄັນມື້ອື່ນວ່າງກໍໄປເຮັດເນາະນ້ອງເນາະ. ແຕ່ວ່າມີແນວມາເຊີໄພຣສ໌ຂ້ອຍຈັກບໍ່? ຮະ? ຖາມຂ້ອຍແດ່. ແມ່ນ. ບໍ່ມີແລ້ວ ບໍ່ມີແນວເຊີພົງເຊີໄພຣສ໌ໄປສັງດອກ ຊິມີໄປສັງ. ມີໃຄແນ່. ໂດຍ ໂອ້ ບໍ່ມີກໍບໍ່ວ່າ ຊິບໍ່ໃຄເຫັນວ່າກໍໄດ້. ຖາມເປັນຫ່ວງເປັນໃຍກໍບໍ່ໄດ້ ເຫັນວ່າກໍ ໄດ້ຢູ່ ຢ່າແບບວ່າມາຖາມແບບແປກໆເນາະ ເລື່ອງສຳມະໂນຄົວ ສຳອີ່ຫຍັງ ຢ້ານວ່າ ບໍ່ ຖາມວ່າເຮັດຍາກບໍ່ ອີ່ຫຍັງຊີ້ນະ. ແຕ່ບໍ່ຍາກດອກຢູ່ບ້ານ. ບໍ່ຍາກດອກ ເຮົາມີຢູ່ພຸ້ນ ແລ້ວກໍເຮົາເຮັດໃບຍົກຍ້າຍມາ ແລ້ວກໍມາທາງນີ້ ເພິ່ນເຊັນຮັບ ແລ້ວກໍເຂົ້າຢູ່ເລີຍ. ໂດຍ ແລ້ວເຮົາກໍ ຄັນຄືນ້ອງນ້ຳນີ້ໄປໄດ້ຜົວທັງແຖວເຊນົງເຊນູນີ້ ເຮັດໄດ້ແຖວນ້ອງນ້ຳເນາະ. ອ້າວ ເຈົ້າກໍຕ້ອງເຮັດສຳມະໂນຢູ່ພີ້ກ່ອນ ກໍເຮັດ ໂດຍ ໃບຍົກຍ້າຍໄປ. ແຕ່ວ່າມັນຕ້ອງຂ້າມຈັກເມືອງນີ້? ຮະ? ມັນຂ້າມຈັກເມືອງໄປ? ສອງເນາະ. ສອງເມືອງ. ສອງເມືອງ ເມືອງເຊໂປນກັບເມືອງອາດສະພັງທອງເນາະ. ເມືອງພີນເດ້. ມີເມືອງ ໂອ້ ສາມພຸ້ນໃດ໋. ສາມເມືອງ. ພະລານ. ພະລານ. ສີ່ ສີ່ພຸ້ນໃດ໋. ສີ່ເມືອງເນາະ. ສີ່ເມືອງ ເພິ່ນຮອດພຸ້ນ. ແຕ່ຈຶ່ງເສຍໜັກຢູ່ໃດ໋. ເຂົາເອົາເປັນເມືອງໃດ໋ ຂ້າມ. ອໍ ແຕ່ຂ້າມນີ້ເຂົາບໍ່ໄດ້ໄລ່ວ່າອັນນີ້ບໍ່ ເຂົາໄລ່ເປັນເມືອງເລີຍບໍ່? ແມ່ນ. ສົມມຸດຂ້າມສີ່ເມືອງກໍຄືເສຍສີ່ຕໍ່. ແມ່ນ. ເອົ້າ ຂ້ອຍໄດ້ຍິນເພິ່ນວ່າມາໃນນີ້ຫັ້ນນະ. ໂອ້ ໂດຍ ໂດຍ. ຖາມວ່າເຮັດໃບຍົກຍ້າຍມານີ້ເສຍແນວໃດ? ເຈົ້າຂ້າມມາຈາກເມືອງ ເຂົາວ່າ. ຂ້ອຍນີ້ ເມືອງດຽວ. ບໍ່ ຊ່ຳບໍ່ໄດ້ຂ້າມນະ ມັນຕໍ່ເລີຍເມືອງອຸທຸມພອນ ແລ້ວກໍມາອາດສະພັງທອງເລີຍ. ກັບແຕ່ເມືອງຕໍ່ເມືອງຫັ້ນແຫຼະ ເວົ້າງ່າຍຊະ. ແມ່ນ ກັບເມືອງຕໍ່ເມືອງ. ຄັນເພິ່ນຄິດຫຍັງກໍຕ້ອງເສຍຕໍ່ໜຶ່ງ. ໂດຍ. ຍ້າຍຈາກເມືອງມາ. ແມ່ນ ໂດຍ ຍ້າຍຈາກເມືອງມາ. ເພິ່ນມາກະບໍ່ ຄັນສົມມຸດວ່າເຮົາ ສົມມຸດວ່ານີ້ນະ ແບບວ່າຄືເຮົາເປັນຜູ້ບ່າວຜູ້ຫຍັງນີ້ ມາໄດ້ເມຍຢູ່ເຊໂປນ ຫຼາຍແສນເຕີບໄດ໋ ເຂົາວ່າເນາະ. ຫຼາຍແສນເຕີບແລ້ວ. ສີ່ເມືອງຫ້າເມືອງພຸ້ນເນາະ. ໂດຍ ເຈົ້າເພິ່ນຊິເອົາເມືອງລະເທົ່າໃດ? ຕາມເພິ່ນວ່າມາ. ໂດຍ ໂດຍ. ມັນຊິເປັນແບບນັ້ນແຫຼະ. ແຕ່ວ່າຂ້ອຍກໍເຮັດທັນໄດ້ແລ້ວເດ້. ເວົ້າງ່າຍກໍຍັງບໍ່ທັນໄດ້ເຮັດ ເລີ່ມເຮັດຊ້ຳ. ໂດຍ ສົມມຸດ ໂດຍ ຂ້ອຍຕາຍນີ້ ຂ້ອຍໄດ້ທັງສອງບໍ່ຈັກເນາະ. ເວົ້າຫຍັງກັນນະ ເວົ້າໄດ້ຍາວເຈົ້ານະ. ບໍ່ນ້ຳ ບໍ່ໄດ້ເຮັດຫຍັງບໍ່ຊະນາງມື້ນີ້ນະ? ບໍ່ ພັກຜ່ອນເມື່ອຍ. ມື້ນີ້ພັກຜ່ອນ. ຄືມື້ນີ້ໂຈະ ບໍ່ໄດ້ເຮັດ ບໍ່ໄດ້ຮັບເຮັດຫຍັງເລີຍ. ເມື່ອຍແລ້ວ ບໍ່ມີໃຜເອົາໜໍ່ໄມ້ມາສົ່ງໃຫ້ເນາະ. ເວົ້າງ່າຍວ່າອ້າຍ ແມ່ພັກ ອີແມ່ກະສອງສາມມື້ບໍ່ໄດ້ນອນ. ໂດຍ ແລ້ວພໍດີຝົນຕົກ ເປັນຫຍັງຄືບໍ່ເກັບແມ່ໜໍ່ໄມ້ດອງນະ? ໂດຍ ແຫ້ງນະ ເອື້ອຍລະວ່າ ດຽວນ້ອງຊິວ່າ ບໍ່ດອກສູ ແຫ້ງແລ້ວ ເຂົາຍັງໄປຕາກອີກ. ລືມເລີຍ ເນາະ ພີ່ນ້ອງເອີຍ ເພິ່ນຕາກອັນໜໍ່ໄມ້ໄວ້ ຝົນຕົກມາ ວ່າເມື່ອຍ ນອນບໍ່ຊວນເມື່ອ. ເອົາ ຄົນເຮົານອນບໍ່ແປກເວີຍ ເພິ່ນເມື່ອຍ ໃຜຊິບໍ່ເມື່ອຍບໍ່ເນາະ. ເຂົາຕາກໜໍ່ໄມ້ມື້ວານນີ້ ຂ້ອຍມັນໝົດແຮງແລ້ວ ໃຜຈະເອົາ. ໂດຍ ບໍ່ຮູ້ຊ້ຳ. ພໍດີວ່າມາມອບເງິນໃຫ້ນ້ອງເພິ່ນມື້ວານນີ້ ບັດອັນທັງອັນແມ່ເພິ່ນຫາແຕ່ຝາກສຽງມາເວົ້າມື້ເຊົ້ານີ້ວ່າເງິນສອງຄົນ ຈັກຊື້ອີ່ຫຍັງແດ່ພີ່ນ້ອງເອີຍ. ລຸງກະອັນນີ້ແຫຼະ ບັດແມ່ລາວບອກວ່າອີກເງິນຄົນໜຶ່ງນະ ອີກ 50 ດອນລາ ເຫັນ ຂໍໂທດຂໍອະໄພຫຼາຍໆ ແມ່ເອີຍ ທີ່ບໍ່ໄດ້ເອີ່ຍຊື່ເອີ່ຍສຽງກໍໄດ້ ເພາະວ່າແມ່ລາວຫາແຕ່ບອກມື້ເຊົ້ານີ້ນະ ຄັນຄົນທີ່ຝາກເງິນມານຳ 50 ດອນ ວ່າຊັ້ນວ່າ. ໂອ້ ກັບອີກຢ່າງກະ ມື້ວານນີ້ກະໄປເອົາມາແລ້ວກະ ມາບ້ານນ້ອງນ້ຳນີ້ບໍ່ມີສັນຍານເນາະ ນ້ຳເນາະ. ໂດຍ. ຢູ່ນີ້ບ້ານໂຕຄືບໍ່ມີສັນຍານນ້ອງບໍ່? ສັນຍານມັນຊ້າ. ໂດຍ ສົມມຸດວ່າຄືແບບວ່າ ຄືຊິໂທມາຫາຊີ້ນີ້ ຄືອັດສຽງເອົາ. ແມ່ນ. ຄັນວ່າອັນຄຸຍກັນນີ້ບໍ່ໄດ້ເນາະ. ໂດຍ. ອີຫຍັງເວົ້າເລື່ອງວ່າອັດສຽງໃຫ້ຍິ້ມເປີຍໆເນາະ. ຈະວ່າມີຄົນຄຸຍຢູ່ນະນີ້ນະ. ບໍ່ມີ. ໂອ້ຍ ເຈົ້າຢູ່ຊັ້ນນະນ້ຳເວີຍ. ໂອ້ຍ ຂ້ອຍຄົນມັກ ເນາະ ມັກຍິ້ມມັກຫົວເດ້. ໂດຍ. ຄົນບໍ່ເຄີຍຄຽດ. ຄຽດນີ້ມີແຕ່ເມື່ອຍນະ. ຄຽດແລ້ວມີແຕ່ເມື່ອຍ. ໂດຍ. ດີຄືກັນແຫຼະ ຄັນວ່າບໍ່ຄຽດອີ່ຫຼີກໍໄດ້ ແຕ່ຕອນນີ້ລຸງຄຽດຢູ່ເດ້ ເພາະວ່າເສື້ອຜ້າໃສ່ມັນປຽກເບິດແລ້ວ ບໍ່ມີໂຕໃສ່ຈັກໂຕ ດຽວນີ້ບໍ່ແລງນີ້ພໍແຮງຢູ່. ຂ້ອຍກໍຄຽດຢູ່ ເບິ່ງໃໝ່ກໍລືມຕາເນາະ. ລືມເກັບວ່າຕິເອີຍ. ຄຽດຢູ່ຕິນະ ວ່າບໍ່ຄຽດກໍຕິ. ຄຽດ ເມື່ອຍຈັກໜ້ອຍເຂົ້າກະຈຸ້ມ ຢູ່ເຮືອນບໍ່ໄດ້ອັນນັ້ນ. ບໍ່ເປັນຫຍັງ ມີແຕ່ວ່າໂຕເຮົາລ້າງໃໝ່ແລ້ວ ເຮົາມື້ໜ້າເຮົາກໍໄປຕາກໃໝ່ ມັນກໍແຫ້ງຢູ່ດອກ. ໄດ້ບໍ່? ໄດ້ເນາະ. ທີ່ຈິງໜໍ່ໄມ້ມັນແຫ້ງແລ້ວ ແຕ່ເຂົາໄປຕາກ. ແມ່ນ ໝູ່ບໍ່ຮູ້ເຂົາຕາກເດ້. ບໍ່ຕື່ນນອນມາບໍ່ເຫັນບາດນີ້. ແມ່ນ. ພີ່ນ້ອງເອີຍ ບໍ່ມີຊຸດອັນວ່າເສື້ອຜ້າໃສ່ແລ້ວ ມື້ແລງນີ້ພໍແຮງຢູ່ດອກ. ອຸກໃຈຢູ່ນີ້ບໍ່ໄດ້ເອີຍ. ແມ່ນຫຍັງບໍ່ໄດ້ ຈະເປັນຫຍັງ? ຮະ? ບໍ່ ບໍ່ໄດ້ເມື່ອຍຢາກນອນ. ໄປຫານ້ອງຫົວມາບໍ່ ບໍ່ໄດ້ເຈົ້ານະ? ແມ່ນ ວ່າຊິໄປຊື້ໄກ່ໃຫ້ລາວ ບັດໄປບໍ່ມີໄກ່ຈັກໂຕ. ໄກ່ໃນບ້ານນະ? ໂດຍ. ເຂົາເຈົ້າຄືບໍ່ຊື້ແຕ່ຢູ່ເມືອງເຊໂປນພຸ້ນ? ໄປແລ້ວເມືອງເຊໂປນກະ ບໍ່ມີ ບໍ່ມີ. ບໍ່ມີ ເຂົາເລີກປະ ເພື່ອໄປຮອດຕະຫຼາດ. ມັນສວຍ. ແມ່ນ. ໃຜຊິຖ້າເຮົາຊັ້ນ ຄັນປານນັ້ນນະກໍໄດ້. ໂດຍ ນີ້ເດ້ ໄປພ້ອມນ້ອງນ້ຳນີ້ ນ້ອງນ້ຳຊິໄປເຮັດສຳມະໂນຄົວມື້ອື່ນຄັນວ່າງຊັ້ນນະ. ໄປເຮັດຢູ່ພຸ້ນບໍ່? ເຮັດຢູ່ພຸ້ນເນາະ ນ້ອງນ້ຳເນາະ. ແມ່ນ ຄັນວ່າງມື້ອື່ນຈັ່ງໄປ. ນ້ອງບໍ່ທັນມາຊ້ຳ ນ້ອງຜູ້ໜຶ່ງໄປເຮັດວຽກຍັງສອງສາມມື້ເມືອ. ໃຜຈຸໄຟມາໄດ້ນະ? ຫື? ຍ້າຍມາຈຸພີ້ບໍ່ນະນ້ຳ? ໃຊ່. ເອົ້າ ຈຸໄຟພຸ້ນບໍ່? ຄວັນກຸ້ມໆຢູ່ຫັ້ນນະ. ຈັກໄຟຫຍັງ ໄຟລະເບີດ ໄດ້ຈຸໄຟຢູ່. ໄຟຜິງມັນໜາວ. ບໍ່ໄຫວແລ້ວເນາະ. ຝົນຕົກດົນບໍ່ນ້ຳມື້ນີ້? ວ່າຖາມລຸງ ຖາມດົນບໍ່ຝົນຕົກ? ຈັກແຫຼະເນາະ. ນອນຄືກັນໂຕກໍໄດ້. ໂດຍ. ຕອນຝົນແຮງໆກໍຫຼັບຄືກັນ. ເມື່ອຍມາຫຼາຍມື້ເລີຍພີ່ນ້ອງ ມື້ວານນີ້ລຸກແລ້ວກໍນັ່ງ ນັ່ງແລ້ວກໍລຸກຢູ່. ເຈັບແອວບໍ່ນະ ເວລານັ່ງດົນໆນະ? ເຈັບ. ແລ້ວມື້ວານນີ້ 8 ໂມງ 7 ໂມງພຸ້ນ. 7-8 ໂມງພຸ້ນນະແລ້ວນະ. ໂດຍ. ແລ້ວຄືວ່າໂຕແລ້ວຫາຍແລ້ວຫຍັງເລີຍບໍ່? ແລ້ວເອົາໃສ່ຖົງໃສ່ຫຍັງນະບໍ່? ແມ່ນ ແລ້ວເລີຍໃສ່ຖົງ. ໂດຍ ຄືເຫັນອັນວ່ານີ້ວ່າພີ່ນ້ອງເອີຍ ເມື່ອກີ້ນີ້ເຫັນຍ່ານ້ອງມານ້ອງຊາຍລາວຍ່າງໄປ ອັນວ່າພຸ້ນ ແບກກະສອບເສື້ອຜ້າໜ້າແພໄປ ເພິ່ນເປັນຫຍັງບຸນີ້ພີ່ນ້ອງເອີຍ? ລາວຄິດຮອດເຮືອນເກົ່າລາວບໍ່ຈັກ. ແມ່ນ. ເອົາອີ່ຫຼີເດ້ພີ່ນ້ອງເອີຍ ຜູ້ເຖົ້ານີ້ຄິດຫຼາຍແທ້ໆເດ້. ໄດ້ເຮືອນໃໝ່ກໍຍັງຄິດຮອດຢູ່ເດ້ໝ່ອງເກົ່ານະເນາະ. ກໍມີແຕ່ຖ້າເບິ່ງເນາະນ້ຳເນາະ ມື້ອື່ນເນາະ. ໂດຍ. ມີແຕ່ວ່າຖ້າເບິ່ງມື້ອື່ນວ່າຊິໄດ້ໄປບໍ່. ຄິດວ່າອ້າຍກັບເອື້ອຍລາວຊິມາຈັກໂມງມື້ນີ້ ພໍ່ແມ່ໂຕ? ຈັກແຫຼະ ບາງເທື່ອ 7-8 ໂມງເພິ່ນຈັ່ງມາ. ລາວຂາຍເບິດບໍ່ມື້ວານນີ້? ແມ່ນ ໂຕຂາຍໝົດກ່ອນຈັ່ງມາ. ເພື່ອຊິເບິດກໍບໍ່ແມ່ນງ່າຍເນາະ. ບໍ່ໄດ້ໄປໃສເລີຍມື້ນີ້ ພັກຜ່ອນຢ່າງດຽວເລີຍ. ໂດຍ. ບໍ່ໄດ້ໄປນຳນ້ອງໜານ້ອຍບໍ່? ໂອ້ຍ ຈະແມ່ນເວົ້າ ຈະແມ່ນ ໂອ້ ບໍ່ທຳມະດາແລ້ວຊັ້ນນະ. ອາລົມດີຫຍັງມາມື້ນີ້ຮະ? ເອົ້າ ວ່າ ຝົນຕົກເດ້ ຝົນ ໄປໃສບໍ່ໄດ້ນອນເປແລ້ວມື້ນີ້. ຄຶ້ມມາອີກເດໄດ໋. ບໍ່ແມ່ນ ບໍ່ ອັນນັ້ນນ້ອງສາວ ນີ້ນ້ອງດູລາ. ໃຊ່ ດູລາມາບໍ່? ແມ່ນ ດູລາມາ ແຕ່ວ່າລາວເມືອແລ້ວ ລາວມາຫາໃຜບຸເດີ ລາວແລ່ນເຂົ້າມາເມື່ອກີ້ນີ້. ໃຜ? ນ້ອງດູລາ. ດູລາ ໃຜຊື່ດູລາ? ດູລາ ນ້ອງສາວລານ້ອຍ ນ້ອງລານ້ອຍ. ໂອ້ ນ້ອງນູລາ ນູລາບໍ່? ນູລາ ນູລາ ແມ່ນບໍ່ນະ ນູລາເນາະ. ໂດຍ ຊື່ໜ້າຮັກ ໜ້າຮັກເລີຍພີ່ນ້ອງເອີຍ ສົມກັບນ້ອງເພິ່ນຫັ້ນແຫຼະ. ອັນນັ້ນອັດສີດລົດເດ້. ບໍ່ວ່າຊິໄປໃສເປັນ ຮະ ອັດສີດກໍຄືເກົ່າຫັ້ນແຫຼ້ວ. ກໍນັ້ນແຫຼະ ບັດເຂົ້າໄປບ້ານໜອງຫົວໃຫ້ນະ ບ່າວໄລກໍ ໂດຍ. ເພິ່ນອັດສີດເມື່ອວານ ໄປເຂົ້າໄປອີກມື້ນີ້. ຂ້ອຍກໍໄປໄຕ່ໃນຄັນມັນຫາ ມັນສະແລັບລົງ ປິ ຕົບເລີຍວ່າບັດນີ້. ລໍ້ຂ້ອຍມັນລໍ້ນິ້ວ ກ່ອນ ລໍ້ນິ້ວແຮງສະໜິມກິນໄວເດ້ອາຈານເອີຍ. ລົດຂ້ອຍກໍ ຕອນນັ້ນຂ້ອຍບໍ່ຄ່ອຍລ້າງດອກ ສະໜິມກິນນະ. ອາທິດໜຶ່ງເມື່ອໄປອັດສີດແລ້ວວ່າສະໜິມຂຶ້ນເຕັມເລີຍ. ກໍຊິປ່ຽນເອົາແມັກລົດລູກຂ້ອຍບໍ່ໃສ່. ຫາວນອນໄວໆຢູ່ ຊື້ໃໝ່ໂລດເປັນຫຍັງຈານ ປ່ຽນແມັກໃໝ່ໂລດເປັນຫຍັງ? ຮະ? ປ່ຽນໃໝ່ໂລດແຫຼະ. ເອີ ກໍລົດລູກຂ້ອຍມັນແມັກດຳເດ້ ຄັນນັ້ນຂ້ອຍຊິປ່ຽນເອົາມາໃສ່ລົດຂ້ອຍບໍ່? ດຽວເອົາຕົວນີ້ໃຫ້ລູກ ລູກຊິເອົາບໍ່ລະບັດນີ້? ເອົາ ເອົາມີຫຍັງແລ້ວ ເອົາໃຫ້ລູກ. ເອົາຂີ່ໄປໂຮງຮຽນຊື່ເນາະ. ລົດຂ້ອຍມັນລົ້ມ ມັນເສຍສູນ ຂີ່ບໍ່ຢາກມ່ວນປານໃດ ມັນຢາກກະດຶກກະດຶກກະດຶກເວລາ. ແມ່ນໆ ລົດເຮືອນຂ້ອຍຄືກັນນະ ນ້ອງສາວເຮັດລົ້ມລົດ. ແມ່ນເດ້ນີ້. ເຈົ້າກໍຫຼາຍເທື່ອຢູ່ເດ້. ລົດ ຂ້ອຍກໍຫຼາຍເທື່ອຢູ່. ຜູ້ເຖົ້າຂ້ອຍ ລາວເມືອບ້ານ ລາວຄຳມ່ວນນະ ລາວເຮັດ ລາວໂຕນຂຸມແລ້ວມັນລົ້ມແລ້ວ ແຕກຕາຕົວນັ້ນຕາລ້ຽວກໍໄດ້. ໂດຍ ແຕ່ທາງນີ້ຝັ່ງນີ້ອັນນັ້ນເບິດເລີຍນະ. ອັນນີ້ກໍບ້ຽວໄປໄກໆ ໝ່ອງນ້ອງນ້ຳຢຽບນະ ອັນໝ່ອງພັກເທົ້ານະ. ໂອ້ຍ ຂ້ອຍຈົນໄປເປົ່າເອົາ ອັນໃຫ້ເຂົາເຈົ້າເປົ່າ ເພາະວ່າເຮົາເບັດເອົາເອງບໍ່ໄດ້. ໂດຍ. ມັນແຂງແຮງອີ່ຫຼີ ແຂງໆ ວ່າ. ເອົາ ພໍ່ເຖົ້າເຈົ້າ ພໍ່ເຖົ້າເຈົ້າເປັນຄົນຄຳມ່ວນບໍ່? ແມ່ນ ແລ້ວກໍອັນນີ້ມັນ ນີ້ ອັນນີ້ກໍມົນ ອັນນັ້ນກໍມົນນະ ມັນຄ້າຍໆ ມັນແບບມັນບິດບ້ຽວໄປເລີຍ. ໂດຍໆ ມັນ ຂ້ອຍຕ້ອງໄປປັບໃໝ່. ມັນຖະໄຫຼແມ່ນບໍ່? ແມ່ນ ມັນ ອໍ ດີແຕ່ລາວບໍ່ເປັນຫຍັງ ມືລາວໃນແຖວນີ້ໂປກເບິດ. ຫຼາຍປີແລ້ວ ປະມານຕອນຂ້ອຍຊື້ມາໃໝ່ໆພຸ້ນແຫຼະ. ຈັກປີແລ້ວຄັນນີ້? 5 ປີ ປີທີ 5. ເອີ ຄັນນີ້ນະ ລົດຢູ່ເຮືອນຫັ້ນ ລົດຍັງບໍ່ຮອດປີປາຍ. ປີ ຂ້ອຍຊື້ປີ 2020 ເດ້. ເອີ 5 ປີນີ້ຂ້ອຍກໍບໍ່ໄດ້ຄ່ອຍຂີ່ ຕອນຂ້ອຍຊື້ລົດໃຫຍ່ເດ້ ຂ້ອຍບໍ່ໄດ້ຂີ່ປີປາຍ. ໂດຍ. ຂ້ອຍຈອດຖິ້ມໄວ້ຊື່ໜູກັດຕຶກ ໝຸ່ນໝົດແຫຼະ ລົດຢູ່ຊ້ຳ ແມ່ນ. ຕາລ້ຽວຫຼັງມັນນະ ຂ້ອຍຄິດວ່າມັນເປັນຫຍັງ ລົດບໍ່ໄດ້ຂີ່ກະຕາລ້ຽວບໍ່ຮຸ່ງ. ຂ້ອຍໃຫ້ໄປເອົາອັນໄປໃຫ້ຮ້ານເຂົາເບິ່ງ ເຂົາວ່າຕ້ອງຮື້ໃໝ່. ຂ້ອຍກໍເລີຍ ໂອ້ ຢ້ານເສຍເວລາ ຂ້ອຍບໍ່ຮື້ກໍຢ່າ ຂ້ອຍບໍ່ແລະ ຂ້ອຍເອົາມາເປີດອອກເອົາເອງ. ຂ້ອຍ ໜູແລ່ນອອກບໍ່ຈັດ ໂອ້ຍ ຮຽບຮ້ອຍແລ້ວວ່າໜູວ່າ. ເອີ ບັດເປີດຢູ່ເຮືອນຫັ້ນກໍສອງຄັນ ມັນມໍເຕີໄຊນະ ນີ້ ຕໍ່ເອົາສາຍໄຟກັນ. ໂດຍ. ຂອງ ຢູ່ເຮືອນຂ້ອຍສອງຄັນ ເຮືອນກັນແນວນັ້ນແຫຼະ ຕອນຂ້ອຍຢູ່ກຸງເທບ ຊື້ໄວ້ແລ້ວບັດມາບໍ່ໄດ້ໃຊ້ງານເດ້. ເຂົາຈອດຖິ້ມມ້ຽນໃນຕະລ່າງເດ້ ບັດນີ້ມັນມັກຢູ່ແລ້ວ. ແມ່ນ. ໄຟຕາຫຍັງກໍບໍ່ຮຸ່ງບັດນີ້. ທຸກຢ່າງເລີຍຢູ່ເຮືອນນະ ເຊັກເບິ່ງ ລົດທີ່ເຂົາຂ້ອຍຂີ່ນະກໍບໍ່ຮຸ່ງເດ. ບໍ່ຈັກແມງກະສາບ ບໍ່ຈັກໜູ. ສາຍໄຟມັນກັດໂລດໃດ ແຂ້ວມັນຄົມຄືຫຍັງໜູນ້ອຍໆນະ ຈັບບໍ່ມືນີ້ ໂອ້ຍ ມັນໝຸ່ນເຂົ້າແລ້ວມັນກໍເຮັດແລ້ວແຫຼະ. ເລັ່ງທາງແມງໃຫຍ່ຄຸໂຄໂຄລົງວ່າ. ລົດຜູ້ຂີ່ນີ້ມັນຢາກເປັນລາຍຕ່າງໂລດໃດ. ແມ່ນ. ເນາະ ຄົນບໍ່ໄດ້ໃກ້ມັນ. ບໍ່ໄດ້ຄືຈອດໄວ້ຢູ່ຮ້ານໄດ໋ເນາະ. ແມ່ນ ຈອດຢູ່ຮ້ານມັນພັດ ມັນແບບມັນສະໜິດເດ້ ເຮືອນເຮົາມັນໂລ່ງໆ ບັດນີ້ຄືເຮືອນນ້ອງນ້ຳຄືກັນນີ້ ຈອດໄວ້ໂລດຈັກເດືອນໜຶ່ງນີ້ ຮຽບຮ້ອຍໂລດ. ອັນນີ້ລາວບໍ່ໄດ້ໃຊ້ງານຫຼາຍເດືອນນຳຈັກເດືອນ. ຈະວ່າຍາມແລງມາຮ້ອງແຊວໆຈັກຕິໜູຕິ. ໂອ້ຍ ແນວນັ້ນແຫຼະ. ພີ່ນ້ອງເອີຍ ບໍ່ແມ່ນເນາະ. ຍັງບໍ່ມີໜູຂຶ້ນ. ໂອ້ຍ ບໍ່ອຶດໜູນະ. ມີຄືກັນ. ມີບໍ່ນຳ? ເອີ. ນີ້ໆໆ ອັນນີ້ນີ້ ໂຕດີນັ້ນແຫຼະ. ກະຕາເສື້ອຂ້ອຍໝົດ ມັນກັດ. ມີຄືກັນແນ່ນອນເນາະ. ໜູບ້ານ ໜູບ້ານ ໜູໂຕນ້ອຍໆນະ. ເອີ ໜູທອງດຳເນາະ ໜູທອງດຳ. ຢູ່ໃສກໍມີ ວ່າແຕ່ເຮົາໄປຢູ່ປ່າກໍມີເດ້ ຢູ່ຖຽງໄຮ່ຖຽງນານະ ບາງເທື່ອນະ ມັນໄປຢູ່ ມັນຕິດລົດໄປໄດ້ ຄືຊິດຽວເຮົາຂີ່ລົດໄປ ເຮົາຈອດລົດໄວ້ຊິ. ຕອນຂ້ອຍຂີ່ລົດໃຫຍ່ຄືກັນ ອັນຂ້ອຍໄປຈອດຢູ່ໃນເຮືອນ ໂຕນບໍ່ຈັດເນາະ. ໂອ້ຍ ໜູໂຕໃຫຍ່ໜຶ່ງ ມັນມັກຄວາມອົບອຸ່ນເດ້ໜູນະ. ແມ່ນ. ມັນແບບວ່າເຂົ້າໄປແລ້ວມັນອຸ່ນດີ ແລ້ວມັນກໍຢູ່ລະ. ວ່າທັງມັນເຮັດ ມັນທັງມັນຜິດກັນກັບລົດອີ່ຫຼີໄດ໋ ແມ່ນບໍ່ດອກ ມັນທັງມັກສໍ້ນຳລົດອີ່ຫຼີ. ຢູ່ເຮືອນຂ້ອຍນະ ຂ້ອຍຕາລ້ຽວບໍ່ເຫັນຫຍັງ ໄຟກໍບໍ່ຂຶ້ນ ຂ້ອຍເປີດເບາະຂຶ້ນມານັ້ນ ຮັງມັນນັ້ນບັກໃຫຍ່ເລີຍອາຈານ. ແມ່ນ ລົດຂ້ອຍຄືກັນ ລົດຄລິກຄັນນັ້ນນະ ມັນເຮັດຮັງໃສ່ລູກ ແລ້ວວ່າ ບັດມາເບິ່ງແລ້ວລູກໂຕແດງໆນະ ມັນເຮັດຮັງໃສ່ເລີຍ. ລົດຈອດຢູ່ຊື່ໆນີ້ ປະມານເດືອນໜຶ່ງນີ້ ໂອ້ ບໍ່ໄດ້ຫຍັງ ໝຸ່ນເບິດ. ແມ່ນ. ພວກສາຍຟືນສາຍໄຟນີ້ຂີ່ກໍບໍ່ໄດ້. ແຕ່ວ່າມັນຢູ່ນິ່ງນີ້ ມັນມາເຮັດໃສ່ ເຮັດຮັງຫັ້ນນະ. ໜຶ້ງເຂົ້າແລງໄດ້ເຮີ້ຍນະ. ເຂົ້າເຢັນ. ເອົາບໍ່ໄດ້ໜຶ້ງບໍ່? ເອີ ມັນກໍຄືຊິແຊບລະເຮີ້ຍ ຄຳບໍ່ອຸ່ນ. ແຊບ. ເຄີຍກິນເນາະ ເວົ້າງ່າຍວ່າຄືເຄີຍກິນແຫຼະ ກໍພໍກິນໄດ້. ຢູ່ບ້ານເຮົານີ້ບໍ່ໄດ້ເດ້ເນາະອາຈານເນາະ ເຂົ້າເຢັນເນາະ. ແມ່ນ ບໍ່ມັກນະຂ້ອຍ. ແມ່ນ. ບໍ່ມັກກິນເຂົ້າເຢັນ. ຂ້ອຍມັກກິນເຂົ້າເຢັນ ບໍ່ມັກ ກິນເຂົ້າເຢັນ. ບໍ່ ມັກກິນເຂົ້າເຢັນ ບໍ່ມັກກິນເຂົ້າຮ້ອນ. ເອົາແລ້ວ ຕ່າງກັນອີກແລ້ວບັດນີ້. ຄັນກິນເຂົ້າເຢັນນີ້ກໍຄືວ່າກິນບໍ່ອີ່ມ ບໍ່ແລ້ວ ເນາະ ບໍ່ແລ້ວເນາະ ຄືແບບມັນຈະເປັນຈັ່ງໃດເນາະ ຄັນກິນເຂົ້າຮ້ອນກິນບໍ່ລົງ. ມັນຮ້ອນບໍ່? ຮ້ອນ ແມ່ນ ເພິ່ນເວົ້າງ່າຍ ເພິ່ນເຄີຍກິນແບບນີ້ເດ້ ກິນກັບອັນເຜັດໆນີ້ກໍບໍ່ໄດ້ເວົ້າແຫຼະ ເຂົ້າຮ້ອນ ຫຍ້ຳຄືວ່າມັນເນາະ ກິນເຂົ້າເຢັນນະ ອີ່ຫຼີເດ້ຂ້ອຍ ແຂງມັນໆ ແຂງມັນໆ ຄືບໍ່ແຊບ ນີ້ກິນເຂົ້າໄຮ່ນີ້ແຮງຄັກ ເຂົ້າໄຮ່ອັນຄືຂອງ ແຕ່ວ່າຄືນ້ອງນ້ຳເອົາເມືອຝາກນະ ໜຶ້ງເທື່ອແລກນີ້ຕ້ອງກິນຕອນຮ້ອນໆ ຄັນປະໄວ້ປະມານທ່ຽງນີ້ກິນບໍ່ໄດ້ລະ ເຮົາຕ້ອງອຸ່ນໃໝ່ຊີ້ນະ ບ້ານເຮົານະ ແມ່ນ ອຸ່ນໃໝ່ລະກິນໄດ້. ຫອມຢູ່ບໍ່ລູກ? ຫອມຢູ່ ຫອມຢູ່ນ້ອງ ແຊບຢູ່ ແຕ່ວ່າຄືລຸງເວົ້າຫັ້ນແຫຼະ ແບບວ່າຄັນເຮົາບໍ່ອຸ່ນນະ ມັນກິນບໍ່ໄດ້ຊີ້ນະ ຕ້ອງອຸ່ນປະມານເທື່ອໜຶ່ງຫຼືສອງເທື່ອພຸ້ນແຫຼະ ມັນຈັ່ງອັນນີ້. ແມ່ນ ໄປຫາລຸງຄິດປະ ຊິລົງໄປແລ້ວບໍ່? ໄປໂດດຄິດກ່ອນ ອັນນີ້ອາລົມດີບໍ່? ເຂົ້າໄປເຮືອນປະຕູກ່ອນ ປະຕູ ອັນນີ້ບໍ່? ໄປຫາປະຕູບໍ່? ໄປໆ ມີແຕ່ໄປພ້ອມກັນຫັ້ນແຫຼະ ນີ້ກໍບໍ່ໄດ້ລົງຄລິບ ທ່ຽງກໍບໍ່ໄດ້ລົງມື້ນີ້ນະ ເບິດມື້ເລີຍ ເຂົ້າໄປຫານ້ອງຫົວກໍບໍ່ໄດ້ຖ່າຍນ້ອງເພິ່ນຊ້ຳ ພີ່ນ້ອງເອີຍ ມື້ນີ້ນະ. ເປັນແນວໃດ? ຮະ? ເປັນແນວໃດ? ບໍ່ຮູ້ ສຸຂະພາບບໍ່ຄ່ອຍດີ ຂ້ອຍປວດຫົວ. ບໍ່ສະບາຍ ບໍ່ສະບາຍ ອັນແຕ່ລຸກນີ້ ຝົນຕົກ ຂ້ອຍເອີຍ ຂ້ອຍເຂົ້າໄປກ່ອນໝູ່ ເຂົາວ່າ ອັນ ຊຸມເຈົ້າເຂົ້າໄປແລ້ວ ຢ້ານຊຸມເຈົ້າອອກມາແລ້ວ ໄປຕອນ 10 ໂມງ 10 ໂມງເຄິ່ງນີ້ແຫຼະ ເຂົາເຂົ້າໄປ. ໂດຍ ໂດຍ ບໍ່ເຫັນໃຜ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າຊິຈົບຄລິບກ່ອນ ໂອເຄເນາະ ເນາະ ໂດຍ ໄປລົງຄລິບກ່ອນ ເອົາ ສະບາຍດີເດີ ໂດຍ ໂດຍ ເອົາ ສະບາຍດີນ້ອງນ້ຳ ຄັນບໍ່ນີ້ມື້ອື່ນເນາະນາງເນາະ ໂດຍ ຄັນວ່າງເນາະ ໂດຍ ໂດຍ ເອົາ ໄປ ພີ່ນ້ອງເອີຍ ມີແຕ່ວ່າມາຖາມນ້ອງນ້ຳເລື່ອງເຮັດສຳມະໂນຄົວຕົວເລກເພິ່ນເນາະ ພີ່ນ້ອງ ເພິ່ນວ່າຄັນວ່າງກໍໄປມື້ອື່ນວ່າຊັ້ນວ່າ ເພາະວ່າມື້ອື່ນເປັນວັນຈັນ ກະເຮັດໃຫ້ມັນແລ້ວມັນທົ່ວ. ເອົາ ໃດໆກໍຂອບບຸນຂອບຄຸນ ຂອບມຸກຂອບໃຈທາງແມ່ໃຫຍ່ເພິ່ນ ໃຈດີເພິ່ນຫຼາຍໆເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີ.